ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງຄຳກອງ Channel ຄືເກົ່າເນາະ. ມື້ນີ້ຄຳກອງພາທ່ານຜູ້ຊົມມາກິນຕົ້ມໄກ່ພີ່ນ້ອງ ຕົ້ມໄກ່. ນີ້ນ້ຳຈິ້ມເນາະ ນີ້ໆໆ ຕົ້ມໄກ່ ຕົ້ມໄກ່. ໂອ້ຍ ເຈົ້າ ນີ້ໆ ຕອນແລງພີ່ນ້ອງ ມັນກະຕອບແສງແດ່ເນາະ. ມາຄົນດຽວພີ່ນ້ອງ ສາວບົວໄລບໍ່ກິນນຳ ຈົ່ງເຄື່ອງໃນໄວ້ໃຫ້ສາວບົວໄລແລ້ວເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ຊິມມາກ່ອນ ຊິມມາກ່ອນ. ໂຕໃຫຍ່ເລີຍພີ່ນ້ອງ. ເອົາໄວ້ນີ້ກ່ອນເນາະ ນີ້ ປາດໂທ້ ບິຈ້ຳຕຸ້ຍຄັກໆນີ້. ຂາວໂຕນໆຊ້ຳ. ແຊບພີ່ນ້ອງ. ໄດ້ມາໃໝ່ໆ ພີ່ນ້ອງເອີຍ ເບິດເທົ່ານັ້ນ. ຊິໃຫ້ເບິ່ງໃກ້ໆເນາະ. ສຸດແຊບພີ່ນ້ອງເອີຍ ຜູ້ດຽວຈັດການເລີຍ. ໂອ້ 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 ແຊບເລີຍ. ມາ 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 ມາ. ສຸດຍອດ ເປັນໂຕເລີຍ. ມາ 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 ມາ. ອັນນີ້ເປັນໂຄງກະດູກນະພີ່ນ້ອງ. ຄັ້ງແລກພີ່ນ້ອງເອີຍ ໄດ້ກິນຕົ້ມໄກ່ເປັນໂຕ. ປີກມັນນີ້. ຂາດໂຕນໆໄປເລີຍ. ນ້ຳມັນໂນຄັກອີ່ຫຼີພີ່ນ້ອງ. ຕາເວັນກໍໃກ້ຊິຕົກແລ້ວພີ່ນ້ອງ. ຖ່າຍຄລິບພຸ້ນລະ ຄລິບກໍຊິມືດໆ ຊິເບີໆນຳແດ່. ຈັດເຕັມໄປເລີຍມື້ນີ້. ເປັນໂຕໄປເລີຍພີ່ນ້ອງ. ມັນຈະກິນຍາກແນ່ນະ. ໂອ້ ໂອ້ ຫອມເລີຍພີ່ນ້ອງ. ໂອ້ ມັນເອົາໄວ້ກິນທີຫຼັງເນາະ. ອັນນີ້ຊີ້ນອົງມັນພີ່ນ້ອງ ຈົ່ງໄວ້ໃຫ້ສາວບໍ່ໄດ້ເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄຳກອງເຮັດຄລິບຕໍ່ໄປພີ່ນ້ອງເອີຍ. ສະບາຍ.